ຄົນເລີຍ ບັນຍາກາດໃນລົດຄົນກໍປະມານນີ້. ໄປແລ້ວແມ່ ລົງ ລົງໄປຖ່າຍ. ເປັນໄງທຸກຄົນເລີຍ ບາດນີ້ຖືວ່າ 5-6 ຊົ່ວໂມງພໍດີເຖິງທຸກຄົນເລີຍ. ເສັ້ນທາງໄປເມືອງຍົມມະລາດທຸກຄົນ ເສັ້ນທາງໄປຍົມມະລາດ ແລ້ວກະຫົວພູນາກາຍ ຫຼັງທາງຫວຽດນາມ ວ່າງ່າຍຊະ ຊາຍແດນຫວຽດນາມ ກໍປະມານນີ້ທຸກຄົນເອີຍ. ບັນຍາກາດຍາມເຊົ້າທຸກຄົນເອີຍ ປະມານນີ້ນະ. ມາ ຈຸດເປົ້າໝາຍໄປມື້ນີ້ກະຖືວ່າເປັນບ້ານຕະຫຼາດນາທິນ ຕະຫຼາດນາທິນປະມານນີ້ທຸກຄົນເລີຍ ເມືອງຍົມມະລາດ ຖືວ່າອອກມາຕັ້ງແຕ່ເຊົ້າໆ ທຸກຄົນເລີຍ ພາກັນລຳບາກທຸກຄົນ ເຂົາເຈົ້າກຳລັງກໍ່ສ້າງປະມານນີ້. ແຕ່ວ່າເສັ້ນທາງສາຍນີ້ກໍຖືວ່າລັບຊັບຊ້ອນ ມີອັນສວຍສົດງົດງາມທຸກຄົນເອີຍ ປະມານນີ້. ບໍ່ວ່າຫຼາຍຢ່າງ ປະມານນີ້ທຸກຄົນເອີຍ. ອັນນີ້ຊິເປັນສາຍນ້ຳຫຍັງ? ສາຍນ້ຳເທີນ ສາຍນ້ຳຫຍັງ? ບັນຍາກາດສາຍນ້ຳເທີນປະມານນີ້ທຸກຄົນ. ສາຍນ້ຳເທີນ ແມ່ນຄູຕົວນີ້ບໍ່ເຮົານອນ. ສາຍທາງຂຶ້ນຫົວພູທຸກຄົນ. ເມືອງຍົມມະລາດທຸກຄົນ ເມືອງຍົມມະລາດ ແຂວງຄຳມ່ວນ. ເອົາ ໃກ້ຈະເຖິງແລ້ວທຸກຄົນເດີ ຍັງປະມານ 10 ໂລ ປະມານນີ້ທຸກຄົນເດີ. ຕອນນີ້ກະ 8 ເຂົ້າ 8 ນາລິກາ ຍັງບໍ່ທັນຮອດບ້ານທີ່ເປົ້າໝາຍວ່າຈະໄປ. ຖືວ່າໃກ້ຈະຮອດຊາຍແດນຫວຽດນາມທຸກຄົນ ຄວາມຫວັງອາດຈະໄປມື້ນີ້ນະ. ອັນນີ້ກໍຄືປະມານວ່າໝູ່ບ້ານນາແດທຸກຄົນເອີຍ ຖືວ່າປະມານນີ້ແຫຼະທຸກຄົນເອີຍ. ພາບນີ້ພາບສັ້ນ ຂໍໂທດຂໍອະໄພທຸກຄົນເດີ ພາບບໍ່ສຸພາບກໍໄດ້. ບ້ານນາແດ ເມືອງຍົມມະລາດ ແຂວງຄຳມ່ວນທຸກຄົນ. ທຸກຄົນເອີຍ ບັນຍາກາດຢູ່ໃນລົດທຸກຄົນກໍປະມານນີ້. ໄປແລ້ວແມ່ ລົງ ລົງໄປຖ່າຍ. ຖືວ່າເປັນສາຍທາງທີ່ຕິດກັບພູເຂົາຫຼາຍ ປະມານນີ້ລະ. ຄົດລ້ຽວກໍປະມານນີ້ທຸກຄົນເອີຍ ຄືເຫັນໃນພາບເລີຍທຸກຄົນເອີຍ. ຄວັນຝຸ່ນທຸກຄົນເອີຍ. ມາເຖິງຄັນນີ້ບໍ່ທຳມະດາ ຈະມອງອະໄລກໍມີນະທຸກຄົນ. ຖືວ່າເວົ້າວ່າໃກ້ຈະຮອດທຸກຄົນ ແຕ່ຍັງບໍ່ທັນຮອດທຸກຄົນເອີຍ ຂ້ອຍກໍບໍ່ເຄີຍມາ ຊິໃກ້ຫຼືໄກຍັງບໍ່ທັນຮູ້ທຸກຄົນເອີຍ ມີແຕ່ໄປເຖິງພຸ້ນແຫຼະ ຢາກອັບເດດໃຫ້ທຸກຄົນໄດ້ເຫັນ. ອັນນີ້ອັບເດດທາງໃຫ້ທຸກຄົນໄດ້ຊົມໄດ້ເບິ່ງບັນຍາກາດເສັ້ນທາງໄປຫວຽດນາມທຸກຄົນ. ບ້ານຕະຫຼາດນາທິນທຸກຄົນເດ້ ປະມານນີ້. ກໍມາຮອດນີ້ ຄືວ່າຄັນໜຶ່ງມຸ່ງໜ້າມາກ່ອນທຸກຄົນເດ້ ປະມານນີ້. ຂຶ້ນແລ້ວທຸກຄົນເອີຍ ບາດນີ້ຖືວ່າ 5-6 ຊົ່ວໂມງພໍດີເຖິງທຸກຄົນເອີຍ. ຖືວ່າມາຮອດແລ້ວກະປະມານນີ້ທຸກຄົນເອີຍ ຖືວ່າຄລິບນີ້ກະສ່ຳນີ້ ເພາະວ່າບັນຍາກາດສາຍທາງກະມີແຕ່ຄ່ອຍມາ ບ້ານແຫ່ງນີ້ກະມີ ຊິມີຫຍັງກະມີແຕ່ຄລິບໜ້າທຸກຄົນເອີຍ. ສຳລັບຄລິບນີ້ກະຈົບສ່ຳນີ້ທຸກຄົນເດີ ຂ້ອຍຊິມາກິດຈະກຳໃດກະຖືວ່າເປັນຄລິບໜ້າທຸກຄົນ. ຄລິບນີ້ກະ ຂ້ອຍກະຊິໄດ້ຈົບສ່ຳນີ້. ເຈີກັນຄລິບໜ້າທຸກຄົນ. ຂອບຄຸນ ຂອບຄຸນທຸກຄົນທີ່ເຂົ້າຊົມ ແລະ ຕິດຕາມໃຫ້ກຳລັງໃຈ.